ກັບອະນາໄມເດີ ຂີ້ເຫຍື້ອຂີ້ເຫຍື້ອແຫຼະ ເດີ່ນບ້ານເດີ່ນເມືອງ ຕະປອກຕະປູຫາເບິ່ງ ພີ່ນ້ອງເອີຍ. ເວລາເຮົາຖ່າຍມັນກໍບໍ່ເຫັນຂີ້ເຫຍື້ອ ມັນສະອາດ. ມັນຮົກເຫື່ອແດ່ ມັນນັ້ນແຫຼະ. ເອົາຕົວໃດ ໂອ້ຍ ເອົາແບບແໜ້ນໆເນາະ ອ້າຍເນາະ ແບບວ່າຄັບໆເລີຍ ບໍ່ຮອດ 20 ນາທີ. 10 ປາຍນາທີແລ້ວ 10 ປາຍນາທີ. ໂອ້ໂທ້ ຄາວດຽວເລີຍ ປຸບປັບ ທັນໃຈ ມາບໍ່ທັນພີ່ນ້ອງເອີຍ ມີແຕ່ບໍ່ມີ ພໍດີເພິ່ນ ທາງອ້າຍຊ່າງແດງເພິ່ນຕອກຂັດພີ່ນ້ອງ ໄມ້ຂັດ ໃຊ້ໄມ້ຂັດເພື່ອບໍ່ໃຫ້ມັນ ວ່າໃຊ້ໄມ້ນີ້ປຶບ ເຮົາບໍ່ຢ້ານແລ້ວ ມັນເບັງມັນຫຍັງພີ່ນ້ອງ ມັນຂັດກັນ. ພໍດີບໍ່ມີປອງເລີຍເນາະ. ມັນແຈບໂພດເລີຍ ມັນຄັກໂພດນະ ຈົນບໍ່ມີປອງມີຮູເນາະ ແໜ້ນຕິ່ງເລີຍ. ພີ່ນ້ອງເອີຍ ເປີດພາບມາບັດນີ້ແລ້ວແລ້ວ ຍົກຂຶ້ນຮຽບຮ້ອຍພີ່ນ້ອງເອີຍ ບ້ານນ້ອງຈັນທະນາ. ມາຊ້າແດ່ໜ້ອຍໜຶ່ງພີ່ນ້ອງເອີຍ ໂດຍ ກໍຍັງດີທີ່ວ່າໄດ້ມາ ໄດ້ໄວເດ້. ອ່ະ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ ພີ່ນ້ອງເອີຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ສະບາຍດີເດີອ້າຍ. ໂດຍ ສະບາຍດີ. ຖ່າຍໃໝ່ອີກພີ່ນ້ອງ ອັບເດດໃໝ່. ແຕ່ເຊົ້າບໍ່ ຂະຍົກອ້າຍ? ແຕ່ ສະບາຍດີ. ສະບາຍດີເດີ ສະບາຍດີ ນ້ອງ ແຕ່ 7 ຈັກໂມງ? 6 ໂມງເຂົ້າມາ. 6 ໂມງເນາະ. ໂດຍ ຈະໂທຫາເນາະ. ແມ່ນ ນ້ອງໂທຫາ ເພາະວ່າບ່າວນົງກໍມາພໍດີຮອດນີ້ກໍ 7 ໂມງ ບ່າວນົງມາ. ໂດຍ ເພາະວ່າຕອນເພິ່ນໂທຫັ້ນ ບ່າວນົງກຳລັງຕື່ນ ເພິ່ນໂທສອງສາຍ ໄດ້ຍິນດືດໆ 6 ໂມງ ຄິດວ່າໂທລະສັບໃຜ ແຕ່ວ່າດືດໆໆເລີຍ ບັດນີ້ໄປເບິ່ງ ໂອ້ ຫາກເພິ່ນວ່າ ອ້າຍມັນມາແລ້ວເດີ ໂອ້ຍ ບ່າວນົງກໍລຸກແຕ່ ແລ້ວກໍໄປອາບນ້ຳເລີຍເນາະ. ອາບນ້ຳໄດ້ແລ້ວກໍໃສ່ເຄື່ອງມາເລີຍບັດນີ້ ເພາະວ່າພ້າວເດ້. ໂດຍ ເພາະວ່າຄົນທາງບ້ານເຂົາກໍພ້າວຢາກມາຍໍ ແລ້ວເຂົາກໍຢາກ ແຕ່ວ່າເຂົາບໍ່ກິນເນາະ ເຂົ້າ ເຂົາບໍ່ກິນບໍ່ເຂົ້ານຳ. ບໍ່ ເພາະວ່ານ້ອງວ່ານ້ອງຂໍຄວາມຊ່ວຍເຫຼືອ ເພາະນ້ອງກໍບໍ່ມີຫຍັງ ເພິ່ນກໍເຂົ້າໃຈວ່າ ເຂົາກໍເຫັນສະພາບຂອງນ້ອງ ເຂົາກໍວ່າ ເອີ ບໍ່ເປັນຫຍັງ ພວກອ້າຍກໍເຫັນສະພາບຂອງນ້ອງເປັນແນວນີ້ ກໍບໍ່ເປັນຫຍັງ ຈັ່ງໃດກໍມີແຕ່ຊ່ວຍກັນໄປ ເພາະເຮົາບ້ານເມືອງດຽວກັນ ວ່າຊັ້ນ ເຮົາເປັນສາມັກຄີກັນ ວ່າມີກໍກິນ ບໍ່ມີກໍບໍ່ເປັນຫຍັງ ເຂົາວ່າ ບໍ່ເສຍໃຈ. ບັດມີແຕ່ມື້ແລ້ວ ມື້ຂຶ້ນເຮືອນຊານ ຫາເພິ່ນມາຫຼິ້ນເຮືອນຊານ ໃນບ້ານໃນເມືອງເພິ່ນນັ້ນແຫຼະ. ໂດຍ ເພາະຈຸໜ່ວຍເພິ່ນກໍມາຫຼາຍພີ່ນ້ອງເນາະ. ໂດຍ ຊາວໜຸ່ມບ້ານ ໃນການຈັດຕັ້ງເພິ່ນມາ ໂອ້ ຫຼາຍ ເຕັມ ເບິ່ງໃນຄລິບບ່າວນົງເພຈເນາະ ເຕັມເລີຍນະ. ປັດຈຸບັນ ຄືຊິຫຼາຍ ໃສ ວ່າຄືຊິຫຼາຍ. ໂອ້ ບໍ່ຢ້ານດອກ ເພິ່ນຍໍຄາວດຽວ ອັນດຽວ V1 ນີ້ຍອມ ນີ້ນະ ມືດຽວນະ. ມັນໜັກກໍຄືບໍ່ໜັກ ບໍ່ໜັກ ຄົນມັນຫຼາຍເດ້. ແຕ່ວ່າອ້າຍແດງມາຊ້າຊື່ເດ້ ບອກເພິ່ນ ໂດຍ ເພາະບ່າວນົງບອກໃຫ້ຍົກໂລດ ເພາະວ່າອ້າຍແດງມາຍົກໂລດ ບໍ່ຖ້າກໍໄດ້ ເພາະວ່າມັນ ເຂົາເຈົ້າເຂົາຢາກໄປເຮັດວຽກເຮັດງານຊີ້ເນາະ. ໂດຍ ເພາະວ່າຍາມວຽກຍາມງານຍາມນີ້ ກໍເລີຍວ່າມີແຕ່ຫາເພິ່ນມາຍົກຊື່ໆ ຊີ້ເນາະ. ມີແຕ່ບ່າວນົງຊື້ນີ້ແຫຼະ ນ້ຳໃນໃຫ້ເພິ່ນ ຊື້ນ້ຳຫວານ ກາຟົງກາເຟ ຂອງຢູ່ຂອງກິນ ຢ້ານເຮັດບໍ່ທັນ ເພິ່ນວ່າ ຖ້າວ່າຊິລ້ຽງກໍຢ້ານບໍ່ທັນດອກ. ໂດຍ ເພິ່ນກໍໄປວຽກແດ່ ຕ້ອງກະກຽມແຕ່ວານນີ້ພຸ້ນແຫຼະ ເຮັດກິນເຮັດນອນເນາະ. ແຕ່ເຈົ້າກໍຍາກອີກບັດນີ້ເນາະ ເຈົ້ານ້ອງບຸນທະວີ ຄັນສົມມຸດຊື້ຂອງຢູ່ຂອງກິນມາກໍບໍ່ມີຕູ້ເຢັນ. ແມ່ນ ບໍ່ມີແຫຼະ ແລ້ວຊິໄປປະຢູ່ຕູ້ເຢັນໝູ່ກໍເກງໃຈ ມັນໄກເດ້. ແລ້ວປະຢູ່ເຮືອນ ນ້ຳນີ້ກໍຍັງເກງໃຈຢູ່. ນ້ຳນີ້ກໍບໍ່ມີກິນເພຕອນນີ້ ນ້ຳປະປານີ້ມາກໍດົນໆ ຊ້ຳຊິເຕັມ ໝົດມື້ໄດ້ສອງສາມຕຸກ ອັນຢອດຕ່ອຍໆເນາະ. ໂດຍ ນ້ຳກິນຍັງບໍ່ມີເພ ໂອ້ ຖ້າມີງົບມີຫຍັງຫັ້ນເຈາະນ້ຳດີກວ່າເດ້. ໂດຍ ເຈາະນ້ຳນີ້ບໍ່ເລິກຢູ່ນີ້ ບໍ່ເລິກ ເພາະມັນໃກ້ໜອງ. ແຕ່ປົກກະຕິເຂົາເຈາະນ້ຳຢູ່ນີ້ເທົ່າໃດ? ບໍ່ຮູ້ຄືກັນ ນ້ອງກໍບໍ່ເຄີຍໄດ້ຫາເຈາະ ແຕ່ວ່າເຂົາເຈາະ ແມ່ນ ແຕ່ເຂົາເຈາະປະມານຜູ້ເລິກກໍ 10 ປາຍລ້ານ 20 ປາຍ 10 ປາຍ. ໂດຍ. ໂອ້ ແພງເດ້ 10 ປາຍ. ໃສ່ສົ່ງຢູ່ບໍ່? ອັນຢູ່ບ້ານ ຢູ່ບ່ອນບ່າວນົງເຈາະ ຢູ່ບ້ານຫ້ວຍດຳ ມີແຕ່ 9 ລ້ານເນາະ. ທາງນີ້ເຂົາວ່າອີງຕາມເມັດ ແລ້ວກໍມັນເລິກເທົ່າໃດເຂົາກໍ ບໍ່ເລິກດອກ ອັນນີ້ ນີ້ເຫັນບໍ່? ເນົາບໍ່? ມັນເຫຼັ້ນ ບໍ່ຮູ້ ເພາະວ່າ ປະມານນັ້ນແຫຼະເນາະ. ຄັນເຂດແຖວບ້ານກັນດອນນີ້ປະມານ 9 ລ້ານ ຫຼືວ່າ 6 ລ້ານ 6 7 ລ້ານ 7 8 ລ້ານ 9 ລ້ານນີ້ແຫຼະ ເຂດນີ້ໄດ໋. ເພາະນີ້ກໍນ້ຳເຊໂດນເດ້ ຫົວນ້ຳໃກ້ໆ ຖືວ່ານ້ຳຫຼາຍນະທາງນີ້ ແຕ່ວ່າເຂົາເຈາະກໍຫຼາຍເຕີບບໍ່ແຖວນີ້? ບໍ່ ແຖວນີ້ບໍ່ມີໃຜເຈາະ. ບໍ່ທັນມີໃຜເຈາະບໍ່? ບໍ່ ມີແຕ່ ນ້ຳລິນ ນ້າບ່າວພຸ້ນ ເຮືອນເທິງ ເຮືອນສຸດທ້າຍພຸ້ນເຈາະ. ອໍ ຄົນອື່ນບໍ່ມີໃຜເຈາະ. ບໍ່ທັນມີໃຜບໍ່? ບໍ່ທັນມີໃຜ. ເນາະ ເຮືອນຂ້າງນອກເນາະ. ແຕ່ວ່າເຈາະນ້ຳກໍດີເດ້ພີ່ນ້ອງເນາະ ມີນ້ຳເອງສະບາຍ. ເຈາະນີ້ກິນໄດ້ເລີຍ. ຄືໄຟຟ້ານີ້ ໄຟຟ້ານີ້ກະ ໃຊ້ນຳກັນ ໃຊ້ນຳກັນ ແຕ່ວ່າມັນເພເບິດແລ້ວພຸ້ນກະບໍ່ຈັກ ເພາະວ່າ ສາຍໄຟກະໝຸ່ນ ເບິ່ງແຕ່ຊິຂາດ ເຮົາບໍ່ມີເງິນຊິແປງ ເຮົາກໍເລີຍບໍ່ແປງ. ຂາດໃຫ້ມັນຂາດ. ບັດໝົດນີ້ແຫຼະ ມີງົບເຫຼືອສັ່ງຢາກຊື້ສາຍໄຟໃຫ້ເພິ່ນ ອັນຕະລາຍເດ້ນີ້. ໂດຍ. ມັນຈະຂາດແຫຼະ. ຖ້າໃສ່ແບບເຮືອນໃໝ່ເລີຍ. ໃສ່ບ່ອນດຽວກັນແຫຼະ ເຮືອນດຽວລະເພິ່ນວ່າ. ໂດຍ. ໃສ່ນຳກັນເອົາ ແລ້ວກໍຕໍ່ເອົາ. ມັນຮ້ອນເດ້ນະ ຄືບໍ່ບີບເອົາ? ບີບເອົາຕິລູກ. ບີບນີ້. ໂອ້ຍ ລາວບໍ່ຮູ້. ນັ້ນ ບີບເອົາຕິ. ໂອ້ ລາວບໍ່ເຄີຍບໍ່ຕິລະ. ແມ່ນ. ແລ້ວກໍຕັກຢູ່ຫັ້ນ. ບີບເອົາຕິ. ບີບແລ້ວກໍໃສ່. ສະບາຍດີປ້າລຸງໄວ ຈັນທະນາ. ສະບາຍດີ ສະບາຍດີປ້າລຸງ. ສະບາຍດີໄວ. ເປັນບໍ່? ນ້ອງອີ່ຫຍັງ? ນ້ອງທອຍ. ນ້ອງທອຍ ສະບາຍດີລູກ. ສະບາຍດີໄວ. ຮະ ສະບາຍ ກະແບບເລື້ອຍໆ ຊາວໄປ ຕີໄປ ນຶກນ້ຳຊົນ ປ່ຽນຊົນ ແລ້ວກໍຢູ່ ບໍ່ໄດ້ເອົາໃສ່. ບໍ່ໄດ້ໃສ່ບໍ່? ຮຽບຮ້ອຍ. ສວນລະເບົາເອງ. ອັນນີ້ກໍສວນລະເບົາເອງ. ອັນນີ້ບໍ່ເຂົ້າ. ຮະ? ບໍ່ເຂົ້າ. ເບິ່ງແມ່ເກັບ. ໄດ້ຢູ່. ເກັບອະນາໄມເດີ ຂີ້ເຫຍື້ອຂີ້ເຫຍື້ອແຫຼະ. ເດີ່ນບ້ານເດີ່ນເມືອງ ຕະປອກຕະປູຫາເບິ່ງ. ພີ່ນ້ອງເອີຍ ເວລາເຮົາຖ່າຍມັນກໍບໍ່ເຫັນຂີ້ເຫຍື້ອ ມັນສະອາດ. ມັນຮົກເຮືອແດ່ ມັນນັ້ນແຫຼະ. ເກັບຂີ້ເຫຍື້ອພີ່ນ້ອງເອີຍ. ໄປ ໄປເບິ່ງທາງຊ່າງ ໄປຊ່າງແດງກ່ອນພີ່ນ້ອງ. ເອົາໄມ້ນີ້. ສະບາຍດີເດີອ້າຍແດງ. ໂດຍ ໂດຍ ໂດຍ. ສະບາຍດີ. ໂອ້ ໄວເນາະ. ໂອ້ ລວດເລັວດີພີ່ນ້ອງເອີຍ. ຄືຊິຫຼາຍເນາະ ຄົນເນາະ. ຈັ່ງໃດ ເອົາຕົວໃດ? ໂອ້ຍ ເອົາແບບແໜ້ນໆເນາະ ອ້າຍເນາະ ແບບວ່າຄັບໆເລີຍ. ບ່າວມິກ ຕອກເລີຍ. ສະບາຍດີເດີບ່າວມິກ. ໂອ້ ບ່າວມິກມາຍໍ ໄດ້ຍໍບໍ່ບ່າວມິກ? ຄິດວ່າບໍ່ມີບ່ອນເຂົ້າເນາະ ຍາກເຕີບແລ້ວເນາະ ບ່ອນເຂົ້າເນາະ. ບໍ່ຮອດ 20 ນາທີ ບໍ່ຮອດ 20 ນາທີ. 10 ປາຍນາທີແລ້ວ 10 ປາຍນາທີ. ໂອ້ ໂທ້ ຄາວດຽວເລີຍ ປຸບປັບ ທັນໃຈ ມາບໍ່ທັນພີ່ນ້ອງເອີຍ. ມີແຕ່ບ່າວມິກໄດ້ຢູ່ໃກ້ມາທັນ ບ່າວມິກ ມາພ້ອມກັນກັບອ້າຍບ່າວເນາະ. ກໍດີຢູ່ ຍັງໄດ້ມາຢູ່. ມັນ ພໍດີເພິ່ນ ທາງອ້າຍຊ່າງແດງເພິ່ນຕອກຂັດເນາະ ໄມ້ຂັດ ໃສ່ໄມ້ຂັດເພື່ອບໍ່ໃຫ້ມັນ ວ່າໃສ່ໄມ້ນີ້ປຶບ ເຮົາບໍ່ຢ້ານແລ້ວ ມັນເບັງມັນຫຍັງ ມັນຂັດກັນ. ຊິຫາຢາງລົດເດີ ບໍ່ມີເວລາຊິຫາຢາງລົດ. ມັນເຈັບມືແລ້ວເນາະ. ບໍ່ເຈັບ ມັນມື່ນ. ໂອ້ ຄັນຊິເມື່ອຍໆໜ້ອຍໜຶ່ງນີ້ມືອ່ອນແລ້ວ. ກ່ອນລົງບໍ່ໜັກ ມັນປິ່ນເລີຍຕິ. ມັນປິ່ນເລີຍ. ຮຽບຮ້ອຍພີ່ນ້ອງເອີຍ ເພິ່ນຍົກ ເພິ່ນວ່າຄົນບັກຫຼາຍມາຍົກ ຈົນຊິບໍ່ມີບ່ອນຊິຈັບ. ໄດ້ເບິ່ງທາງຄລິບທາງອ້າຍບ່າວອານົງ ພີ່ນ້ອງເອີຍ ຄືຊິເຫັນຢູ່ຄລິບທາງບ່າວມິກ ຫຼືວ່າທາງເອື້ອຍໜູນາ ເພິ່ນຖ່າຍໄປຕອນທີ່ວ່າຍົກ ພີ່ນ້ອງເອີຍ. ບ່າວຊາຍອັບເດດຕອນທີ່ວ່າຕອກໄມ້ຂັດ ພີ່ນ້ອງເອີຍ ຕອກຂັດໄວ້ເພື່ອບໍ່ໃຫ້ມັນລົ້ມ. ຖ້າຊິເອົາໂຕນີ້ຄຶງໄວ້ດົນກໍຢ້ານເນາະ. ເຂົາໄປຕອງຫານົມໄປທຳໄມ? ແມ່ນ ຖ້າໄປເຕະໜ້ອຍໜຶ່ງນີ້ ມັນໄດ້ນັ້ນໄປໜ້ອຍໜຶ່ງນີ້ຖືວ່າ ພໍດີບໍ່ມີປ່ອງເລີຍເນາະ. ມັນເຈັບໂພດເລີຍ ມັນຄັກໂພດນະ. ຈົນບໍ່ມີປ່ອງມີຮູເນາະ ແໜ້ນຕິ່ງໆເລີຍ. ຢາກສ່ຽງ ບໍ່ຢາກກ້າປານໃດ ເຂົ້າໄປຢູ່ໃນນີ້. ຫາກແຕ່ວ່າຕອກແລ້ວ ອັນນີ້ອັນໜຶ່ງນີ້ ໄດ້ຢູ່. ກິນ ກິນ ຂ້ອຍກິນແລ້ວ. ນີ້ແຫຼະ ກິນເຂົ້າກິນນ້ຳກ່ອນ ສວຍແລ້ວ ກິນເຂົ້າເຊົ້າແລ້ວເນາະ. ໂທ້ ໄປກິນເຂົ້ານຳກັນ ໄປ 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 ກິນເຂົ້າ ບໍ່ໄດ້ເຮັດງານ ແຕ່ກິນເຂົ້າ. ມາຕອນຍາມກິນນີ້ ພີ່ນ້ອງເອີຍ ຕາໂທ້. ກິນເຂົ້ານຳກັນເດີ ພີ່ນ້ອງເດີ ແຕ່ວ່າຍັງບໍ່ທັນເຫັນພາເຂົ້າ ລ້າງມືກ່ອນ. ໂອ້ ບໍ່ໄດ້ເອົາຕິບເຂົ້າ. ໂອ້ຍ ເຂົ້າກໍຫຼາຍ ເລີ່ມ ເປີດເລີຍຕິຄລິບ. ມາ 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 ມາເດີ. ໃສບ່າວມິກ ບ່າວມິກກິນເຂົ້າເດີ. ຈົກແລ້ວບໍ່ນີ້ເຂົ້ານີ້ ເບິ່ງ ຈົກ ຍັງ ຍັງ ທັນໄດ້ຈົກບໍ່? ເຂົ້າຮ້ອນ ເອົາມາໃໝ່ ໆ. ໃສລະອ້າຍຊ່າງນັ້ນ ມາເດີ ອ້າຍກິນເນາະ. ມາເດີນ້ອງພິນ ນ້ອງຈັນທະນາ ກິນເຂົ້າ. ມາບາດນີ້. ອ້າວ ໃສຊ່າງ? ຊ່າງນັ້ນລາວກິນແລ້ວ ກິນແລ້ວ. ເອີ ໄປຖ້າລາວໄດ໋ ລາວນີ້ແລ້ວແລ້ວເຮົາ. ເອີ ມາເດີ ກິນເຂົ້ານຳກັນເດີ FC FC ເບິດສູ່ຄູ່ສູ່ຄົນ. ມາ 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 ນະ. ຫາຫຍັງ? ຫານ້ຳ ນ້ຳກິນ. ນ້ຳ ໂອ້ ນ້ຳລ້າງມືຢູ່ພຸ້ນ. ພໍຢູ່ບໍ່ກິນ ບໍ່ຊື້ໃໝ່ບໍ່? ໂອ້ ຫຼາຍຢູ່ກິນ ຫຼາຍຢູ່. ພໍຊື້ໃໝ່ໃຫ້ ພໍຢູ່ບໍ່? ພໍ ພໍ ພໍ. ແບບປຸບປັບປຸບປັບຢູ່ເດ້. ມາ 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 ພີ່ນ້ອງ ກິນເຂົ້າ ຕອນກິນເຂົ້າ. ມີມາຕັ້ງບໍ່? ເດ້ ຕ້ອງຕັ້ງກ່ອນ. ມາ ບ່າວນົງ ມາ ອ້າຍ ກິນບໍ່? ກິນເນາະ. ມານັ່ງ ສະບາຍດີຊ່າງເດີ. ເອີ ສອງຄົນ ກິນເຂົ້ານຳກັນເດີ FC. ມາ ຄັ້ງແລກແຫກມາກິນເຂົ້ານອກບ້ານ. ອ້າວ ຖືວ່າສອງເທື່ອແລ້ວເດ້ເນາະ. ກິນເຂົ້າ ມາເດີພີ່ນ້ອງເດີ ກິນເຂົ້າ. ເດີນ້ອງບຸດ. ກິນແມ່ມາ ຈັບໃຫ້. ແຈ່ວອະໄລ? ມາ ເຂົ້າມາ ເຂົ້າມາ. ມາ ມາ. ເອົາ ຊ່າງເພິ່ນກິນແລ້ວບໍ່? ກິນແລ້ວ. ມາຮອດກໍກິນເຂົ້າເລີຍພີ່ນ້ອງເອີຍ. ຄືມັກເລີຍນະ ເປັນຊົງໂມເດີນ. ເອີ ໂມເດີນ. ຈັນທະນາເດ້ ກິນແລ້ວເຂົ້າ. ມາເດ້ ມາກິນນຳກັນຕິ. ມາກິນນຳກັນ ມັນຈັ່ງແຊບ. ຈັນ ມາແມ່ລະ. ເອີ ຈັນນາ ມາ ມາ ກິນເຂົ້າ ລ້າງມື ລ້າງມື ມາກິນເຂົ້ານຳກັນມາ. ມາ ມາກິນ ອ້າຍ ເອີ ແມ່ນຈັງ. ມັນເຊື່ອມບໍ່ໄດ້ເດ້ ແມ່ນເປີດສອງເຄື່ອງບໍ່ຈັກ. ເປີດສອງເຄື່ອງກໍໄດ້ ບໍ່ນະ. ໃຫ້ເພິ່ນປັ່ນ ຊ່າງມັນປັ່ນກິນເນາະ ນີ້ອ້າຍ. ແຊບເນາະ ປີ້ງໄກ່ນີ້ ຮ້ານໃດເດ້? ເອີຍ ມັນປິດຢູ່ ເນາະ. ເບິ່ງກັນບາດນີ້ລະ. ຂ້ອຍກໍຍັງບໍ່ທັນເຄີຍໄປຊື້ພຸ້ນເດ້ ຢູ່ໃນມີແນວກິນເນາະ. ມີສາມຮ້ານ. ໂອ້ ບໍ່ທັນເຂົ້າໄປຢູ່ໃນ ມາ ມີມາເຟຍ. ການເຊື່ອມຕໍ່ຜິດພາດ. ຜິດພາດບໍ່? ມາ ມາເນາະ ບໍ່ໄດ້ປາກ ບໍ່ໄດ້ກິນເຂົ້າ. ລະຫັດ 88 ຜິດພາດບໍ່ໄດ້. ບໍ່ໄດ້ ເນັດກໍເປີດ. ດົນບໍ່ໄດ້ກິນເຂົ້ານຳອ້າຍແດງ ຕັ້ງແຕ່ພຸ້ນ ເຮືອນນ້ອງເດີມກິນເຂົ້າ ມື້ນີ້ຈຶ່ງມາກິນ. ຫຼາຍເດືອນແລ້ວເນາະ. ມື້ອື່ນກໍມາກິນອີກ ມັນຕ້ອງແຊບ. ນັບມື້ຈະໄດ້ກິນເຂົ້າ ບໍ່ມີໝູ່ ກັນກວນແລ້ວບັດນີ້. ກໍໄດ້ກິນສອງຄົນກໍບໍ່ແຊບ. ແມ່ນ. ມັນບໍ່ມີໝູ່ກິນນະ ກິນອາຫານແຊບຢູ່ ແຕ່ບໍ່ແຊບ. ຄັນວ່າກິນຫຼາຍຄົນ ຫຼືວ່າຫິວນີ້ ໂອ້ຍ ແຈ່ວກໍແຊບ ຜັກກໍແຊບ ພີ່ນ້ອງເອີຍ. ບໍ່ໄດ້. ເຂດບ້ານເຮົານີ້ເນາະ ມີແຕ່ປ່າໄມ້ໄລ່ແລ້ວເຖິງ. ໂດຍ. ມັນເປັນນຳ ມາຫັກເອົາແຖວນີ້. ດຽວນີ້ໝົດ. ມັນເປັນນຳໂທລະສັບເອງ. ເຂົາເຈົ້າຊ່າງປູກມັນນະ. ຊ່ວງມັນອັນນັ້ນເດ້ ຊ່ວງມັນລາຄາດີ ແຕ່ດຽວນີ້ບໍ່ມີ ໝ່ອງທີ່ວ່າຊິຫາໜໍ່ໄມ້. ມັກຈະວ່າໝ່ອງຂ້ອຍໝ່ອງເຫວອີ່ຫຼີ. ໜໍ່ໄມ້ໃຫຍ່ ໜໍ່ໄມ້ໃຫຍ່. ໄປປຶບມັນຊິໃຫຍ່ ຜູ້ທາງໜ້ານີ້ກໍເຕັມທີ່. ຄືລົງມາຫັກແຖວນີ້ລະ. ໜໍ່ໄມ້ໄທນະ. ບ້ານເກົ່າເຈົ້າຢູ່ໃນນີ້ຍັງບໍ່? ໝົດແລ້ວບໍ່? ເປັນທົ່ງນາໝົດແລ້ວດຽວນີ້. ນາແລ້ວ. ເຊື່ອມບໍ່ໄດ້. ຕົ້ນໝາກພ້າວຈັກເລີຍຈັກຕົ້ນ ຫຼືວ່າມັນຕັ້ງຄ່າຢູ່ໃນໂທລະສັບກໍຈັກ. ຊ່ວງນັ້ນເຂົາໄປກິນໄດ້ໝາກພ້າວຢູ່ໃນ. ເບິ່ງລອງປ່ຽນລະຫັດໃໝ່. ຍັງບໍ່ມີ. ກະຢ່າແຫຼະ ບໍ່ທັນກະໄດ້. ເອົານ້ຳໄປລະ. ຫືມ? ເອົານ້ຳບໍ່? ເອົາ ຢູ່ບ້ານຄືກັນເນາະ. ລູກຄ້າມີແຕ່ເສັ້ນເນາະ. ຢາກເຂົ້າກໍເສັ້ນກ່ອນເດີ. ຕັກທຶນຕັກກຳໄລຫຼາຍຄົນ ເຊັນ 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 ໝູ່ບໍ່ຈ່າຍ ຈ່າຍຢູ່ ມັນຊ້າຫັ້ນນະ. ມັນຊ້າ ເຮົາ ມັນບໍ່ມີເງິນໝູນໄປບັດນີ້. ຕັກກຳໄລເຮົາໝູນເນາະ. ປິດ ເພາະວ່າເຮົາໄປຊື້ເຄື່ອງນຳໝູ່ ເຮົາກໍບໍ່ໄດ້ເຊັນເດ້ ຈ່າຍສົດ. ມາໝູ່ເຊັນເຮົາ ໂອ້ຍ ປ່ຽວແລ້ວ. ຍາກເດ້ແບບນີ້. ແບບຂາຍເຄື່ອງ ຄັນຄົນຫວຽດໄປຂາຍບໍ່ເປັນຫຍັງ. ຄັນລາວຕໍ່ລາວເຮົານີ້ມີພີ່ນ້ອງ ໂອ້ຍ ບໍ່ເຊັນກໍເວົ້າຈົ່ມເຈົ້າຢູ່ຫັ້ນແຫຼະ ຄັນຈະບໍ່ໃຫ້ ເປັນແນວນັ້ນ. ປານນັ້ນບໍ່ເນາະ. ມັນສະດວກສະບາຍ. ແປ້ງນົວຖົງໜຶ່ງ ຖົງໜຶ່ງດຽວນີ້ກໍສິບປາຍພັນນະ 30 ພັນເນາະ. ກໍໝົດຫຼາຍໆຄົນເຊັນ ກຳໄລມັນຊິຫຼາຍ. ເປັນ 2-3 ພັນ ຫັກເປັນກຳໄລ. ເສດຖະກິດກໍແພງ. ຢູ່ໃສຫາໄດ້ກິນເຂົ້າ. ຜູ້ຍໍເຮືອນແມ່ນເມືອໝົດ. ຜູ້ຍໍເຮືອນເມືອໝົດ. ເຂົາວ່າເຂົາຄິດອີ່ຕົນ ຄອບຄົວເຂົາມັນມີ. ແມ່ນ. ແລ້ວກໍບໍ່ກິນນຳ ທີ່ວ່າເຂົາໄດ້ມາຊ່ວຍຈັ່ງຊີ້ ເຂົາກໍຍັງດີໃຈ. ແມ່ນແລ້ວ. ມື້ໜຶ່ງກໍບ້ານເຂົາກໍມາ ມາອີກ. ກິນເຂົ້າແລ້ວວ່າຊິມາຊ່ອຍ ຊິມາຊ່ອຍເຮັດນຳ ເຂົາຄິດວ່າແບບຫາເບິດມື້ຫັ້ນນະ. ໂອ້ ພໍດີເຂົາເວົ້າພາສາເຂົາ ແລ້ວເຂົາບອກກັນວ່າ ພຽງແຕ່ເຂົາຫາຍໍ້ຊື່ໆ ຕໍ່ໄປມັນກໍສ້າງເພິ່ນເຮັດເອງ. ແມ່ນ. ເຊື່ອວ່າບ້ານເຂົາສາມັກຄີເນາະ. ຫາຍາກໄດ້ແບບນີ້ເດ້ ບ້ານ ຫາບໍ່ຍາກດອກ ກໍເຫັນຢູ່. ມີໜ້ອຍ ມັນມີໜ້ອຍເດ້. ມີໜ້ອຍສຸດ ຄືວ່າບ້ານໃນແຕ່ລະບ້ານນີ້ ບ້ານກັນດອນຈັ່ງວ່າສາມັກຄີສຸດເນາະ. ແມ່ນ ແຕ່ທາງບ້ານເຮົານີ້ ຄັນຫາວ່າຍໍ້ນີ້ກໍແມ່ນ ຍໍ້ແລ້ວກໍແມ່ນກິນເຂົ້າຢູ່ເດ້. ແມ່ນ ຕ້ອງໄດ້ກິນເຂົ້າ ແມ່ນແລ້ວ ຕ້ອງໄດ້ລ້ຽງ. ຕ້ອງໄດ້ລ້ຽງ ກິນເຂົ້າກິນນ້ຳແລ້ວເມືອ. ບໍ່ມີກໍຕ້ອງໄດ້ກູ້ໄດ້ຢືມ ແຕ່ວ່ານີ້ເພິ່ນຊິກູ້ຢືມກໍໄດ້ອີກ ເປັນໜີ້ອີກ. ມັນຂອງທຳມະດາແລ້ວໂຕນີ້ ເຮົາກໍແນວມັນບໍ່ມີເນາະ. ໂດຍ. ບໍ່ມີ ຊິຫາມາແຕ່ໃສເນາະ. ຂຸດຄົ້ນ ເຂົາບໍ່ມີແລ້ວເນາະ ເຫັນໃນຂ່າວ. ໄປຂຸດເອົາຖ້ຳເນາະ ໄປຂຸດເອົາຄຳ. ຂຸດເອົາຖ້ຳນີ້ມ່ວນ ຂຸດເອົາຄຳ. ຂຸດເອົາຄຳ ກໍບໍ່ມີໃຜເນາະ ຢາກເຂົ້າໄປເນາະ ເຂົ້າໄປໃນ ແຕ່ຈຳເປັນ ເລິກໃດເນາະ ຖ້ຳມັນກໍໄດ້. ຢູ່ໃສລະ? 100 ແມັດ ເມືອງລ່ອງແຈ້ງ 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 ຢູ່ໄຊສົມບູນ. ກິນໄດ້ຊະ ທາງເໜືອເນາະ ອີ່ມ ອີ່ມແຫຼະ ທາງເໜືອເນາະ. ທາງເໜືອ ທີມງານເຮົານີ້ ແຖວບໍ່ຄຳ ແຖວບໍ່ຄຳ ບໍ່ຖື ແຄບຫູ ເຫັນດົງບໍ່? ມາ ນ້ອງພິນກິນເຂົ້າ ມາ ມາກິນເຂົ້າ ກິນແລ້ວບໍ່? ລົງໄປກິນນຳກັນເນາະ. ງຽບຢູ່. ຮຽບຮ້ອຍພີ່ນ້ອງເອີຍ ກິນເຂົ້າກິນນ້ຳ ຮຽບຮ້ອຍ ຮຽບຮ້ອຍພີ່ນ້ອງ. ອີ່ມແລ້ວບໍ່? ສະບາຍດີເດີ ນ້ອງພິນ. ໂອ້ ຄືວ່າມາຍເລີຍຢູ່ ມາຍຕັ້ງແຕ່ມື້ວານເນາະ. ບ່າວມິກມາຍບໍ່? ແມ່ນ ບ່າວມິກມາຍໄວ້ພີ່ນ້ອງເອີຍ. ໂທ້ ຮຽບຮ້ອຍພີ່ນ້ອງເອີຍ ຍໍບ້ານນ້ອງຈັນທະນາ ເສັດສົມບູນ. ໂອເຄພີ່ນ້ອງເອີຍ ກໍອັບເດດພຽງເທົ່ານີ້ກ່ອນພີ່ນ້ອງເອີຍ. ທາງຊ່າງເພິ່ນ ທາງອ້າຍຊ່າງແດງກໍຕອກຂັດໄວ້ພີ່ນ້ອງເອີຍ ຮຽບຮ້ອຍ. ກໍຝາກ ໂອ້ ໂທ້ ພີ່ນ້ອງເອີຍ ງາມອີ່ຫຼີພີ່ນ້ອງເອີຍ ບາດຍໍແລ້ວແຫຼະ ແບບວ່າຊົງໂມເດີນ ທາງຊ່າງວ່າງາມ. ໂທ້ ໂອເຄພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບຄລິບໄປພຽງເທົ່ານີ້ກ່ອນພີ່ນ້ອງເອີຍ. ກໍໄດ້ອັບເດດກິນເຂົ້າກິນນ້ຳ ມາຮອດກໍກິນເຂົ້າກິນນ້ຳເລີຍພີ່ນ້ອງເອີຍ. ບ່າວສາຍບໍ່ທັນໄດ້ເຮັດງານ ກິນເຂົ້າມາຊ້າ ແຕ່ກໍໄດ້ມາຊ່ວຍຊ່າງໆໜ້ອຍໜຶ່ງພີ່ນ້ອງ ບໍ່ຫຼາຍດອກ ບໍ່ໄດ້ຊ່ວຍຍໍ. ເພິ່ນວ່າຖາມເຂົາເຈົ້າ ເພິ່ນວ່າຍໍຫຼາຍຄົນອີ່ຫຼີພີ່ນ້ອງເອີຍ. ໂອ້ ລະບົບ 20 30 ໃນວີໜຶ່ງນີ້ ມື້ດຽວຍໍ ເພິ່ນວ່າ. ໂອ້ ໂທ້ ເຂົ້າມາບໍ່ທັນ ບໍ່ໄດ້ເຫັນພີ່ນ້ອງ. ກໍຂໍໂທດຂໍອະໄພເດີ ພໍ່ແມ່ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ມາບໍ່ທັນ ມາຊ້າແດ່ໜ້ອຍໜຶ່ງພີ່ນ້ອງເອີຍ ບໍ່ໄດ້ເຫັນ ບໍ່ໄດ້ຊ່ວຍເຂົາເຈົ້າຍໍພີ່ນ້ອງ. ໂອເຄພີ່ນ້ອງ ກໍຄລິບນີ້ກໍຊິຈົບຄລິບໄປພຽງເທົ່ານີ້ກ່ອນເດີພີ່ນ້ອງເດີ. ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ທີ່ຊ່ວຍເຫຼືອບ້ານນ້ອງຈັນທະນາ ຂໍໃຫ້ຜູ້ໃຫຍ່ໃຈບຸນຈົ່ງມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈພີ່ນ້ອງ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ເຮັດບຸນມາເທົ່າໃດກໍໃຫ້ໄດ້ບຸນ ໄດ້ຜົນບຸນຮ້ອຍເທົ່າພັນເທົ່າພີ່ນ້ອງເອີຍ ເພິ່ນວ່າ. ໂອເຄພີ່ນ້ອງ ຄລິບນີ້ກໍບ່າວສາຍກໍຊິຈົບຄລິບໄວ້ເທົ່ານີ້ກ່ອນພີ່ນ້ອງ. ພົບພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີ. ຄລິບນີ້ກໍຊິຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ໄປພີ່ນ້ອງ ຢູ່ດີມີແຮງເດີພີ່ນ້ອງເດີ. ບ້ານນ້ອງຈັນທະນາຕັ້ງຂຶ້ນແລ້ວພີ່ນ້ອງເອີຍ. ໄປ.